ເຄ ແມ່ເພັງໄປຟັງຄຸນເຄເວົ້ານະ ມັນເປັນອັນໜຶ່ງທີ່ຢາກມາແລກປ່ຽນ ຢາກມາສົ່ງຕໍ່ນ້ອງໆ ລູກໆ ທີ່ກຳລັງຢາກຝຶກຕົວເອງເນາະ ທີ່ກຳລັງຢາກຝຶກຕົວເອງ ແລ້ວແມ່ບຸນເພັງຢາກຄອນເຟີມວ່າອັນນີ້ມັນຄືການຄິດໃຫຍ່ເນາະ ແລະມັນຈະເກີດປາຕິຫານຂຶ້ນກັບເຮົາເອງນະ. ສຳລັບຕົວນີ້ເນີ້ຍ ເປັນຂໍ້ຄິດທີ່ລາວເວົ້າເຖິງກ່ຽວກັບການເດີນໃຫ້ມັນໄປເຖິງເປົ້າໝາຍ ເທັກນິກອັນໜຶ່ງທີ່ຈະເຮັດໃຫ້ເຮົານະເດີນໃຫ້ມັນໄປເຖິງເປົ້າໝາຍ ຄືສົງສານຕົນເອງໃນອະດີດ ແລະ ຮັກຕົນເອງໃນອະນາຄົດ. ອັນນີ້ຄືສິ່ງທີ່ເປັນຂໍ້ຄິດດີທີ່ສຸດເນາະ ແມ່ບຸນເພັງກໍເລີຍຢາກເອົາມາສົ່ງຕໍ່ໃຫ້ນ້ອງໆ ລູກໆ ໄດ້ແກະຮອຍເນາະ ເພື່ອສານເຈດຕະນາຂອງຕົນເອງ ເພື່ອສານປະນິທານຂອງຕົນເອງໃຫ້ມັນໄປ ໃຫ້ມັນເຖິງເປົ້າ. ໝາຍຄວາມວ່າເນາະ ສົງສານຕົວເອງໃນອະດີດ ຄືອະດີດຂອງເຮົານະ ເຮົາເຄີຍເປັນຫຍັງເນາະ ເຮົາເຄີຍເຮັດຫຍັງ ເຮົາເຄີຍມີຄວາມຕັ້ງໃຈແບບໃດ ເພື່ອຈະເຮັດໃຫ້ໂຕເຮົານະໄປເຖິງເປົ້າໝາຍທີ່ເຮົາວາງໄວ້. ສະນັ້ນ ຖ້າຫາກວ່າມື້ນີ້ເຮົາເດີນທາງມາໄດ້ຈຸດນີ້ແລ້ວ ເຮົາພົບກັບຄວາມລົ້ມເຫຼວ ເຮົາພົບກັບຄວາມທໍ້ ເຮົາພົບກັບການດູຖູກຢຽດຫຍາມ ເຮົາພົບກັບການບໍ່ມີຄວາມໝັ້ນໃຈ ເຮົາພົບກັບຄວາມຖືກດູແຄນ ແລະ ເຮັດໃຫ້ເຮົາບໍ່ມີຄວາມໝັ້ນໃຈ ຄົນອື່ນບໍ່ເຊື່ອໝັ້ນເຮົາ. ສະນັ້ນແລ້ວ ເຮົາຈົ່ງຮັກຕົວເອງໃນອະນາຄົດ ຄືເຮົາຢ່າໄປໃສ່ໃຈສິ່ງເຫຼົ່ານີ້. ຈົ່ງຮູ້ໄວ້ວ່າຄວາມຕັ້ງໃຈຂອງເຮົາເບື້ອງຕົ້ນນະ ເຮົາເລີ່ມຕົ້ນດ້ວຍອີ່ຫຍັງ? ຄືຍົກຕົວຢ່າງຄືແມ່ເພັງເນີ້ຍ ແມ່ເພັງອອກມາເພື່ອຕ້ອງການອອກຈາກວຽກປະຈຳມາ ເພື່ອຕ້ອງການຢາກມາເຮັດທຸລະກິດເປັນຂອງຕົນເອງເນາະ. ສະນັ້ນແລ້ວ ການເດີນທາງຂອງແມ່ບຸນເພັງ ມັນມີເທິງເຫວ ມີເທິງໜອງ ມີເທິງບວກ ມີເທິງຂວາກໜາມຫຼາຍອັນຫຼາຍຢ່າງ ແຕ່ຖືກດູຖູກຢຽດຫຍາມເນາະ ຫຼາຍອັນເນາະ. ສະນັ້ນແລ້ວ ການເດີນທາງຂອງເຮົາມັນບໍ່ໄດ້ໂຮຍດ້ວຍກີບກຸຫຼາບ ແຕ່ເຮົາທໍ້ບໍ່ໄດ້ ເຮົາຢຸດບໍ່ໄດ້ເນາະ ເຮົາທໍ້ບໍ່ໄດ້ ເຮົາຢຸດບໍ່ໄດ້. ເພາະວ່າຫຍັງ? ເພາະວ່າແມ່ເພັງຮັກຕົວເອງ ຮັກຕົວເອງໃນອະນາຄົດ. ຄືໝາຍຄວາມວ່າ ລົມປາກຂອງຄົນທີ່ເຂົາເຈົ້າມາເຮັດໃຫ້ເຮົາທໍ້ ມາເຮັດໃຫ້ເຮົາຫວັ່ນໄຫວ ມາເຮັດໃຫ້ເຮົາເສຍພະລັງໃຈ ມາເຮັດໃຫ້ເຮົາເບິດຄວາມເຊື່ອໝັ້ນໃນຕົວເອງນະ ມັນເປັນລົມປາກຂອງເຂົານະ ເຂົາຈະເວົ້າແບບໃດກໍໄດ້ ແຕ່ເຮົາຄືຊີວິດຂອງເຮົາ ອະນາຄົດຂອງເຮົາ ຖ້າເຮົາໄປສົນສິ່ງເຫຼົ່ານັ້ນ ເຮົາກໍຈະບໍ່ຮັກຕົວເອງ ເຂົ້າໃຈບໍ່? ສະນັ້ນແລ້ວ ເມື່ອເຮົາຕ້ອງການຢາກໃຫ້ເຮົານີ້ເດີນໃຫ້ມັນໄປເຖິງເປົ້າໝາຍເນາະ ເຮົາກໍບໍ່ຕ້ອງໄປສົນໃຈກັບຄຳຄົນນັ້ນ ກັບສິ່ງທີ່ມັນກະທົບກັບເຮົາ ເພາະຄົນອື່ນນະ ແນ່ນອນເຂົາເຈົ້າເບິ່ງເຮົາທີ່ຜົນຮັບສະເໝີເນາະ ແຕ່ເຂົາບໍ່ຮູ້ດອກວ່າ ຕອນທີ່ເຮົາລົ້ມເຫຼວນະເນາະ ຕອນທີ່ເຮົາບໍ່ມີໃຜເຊື່ອໃຈເຮົານັ້ນນະ ແລະ ຕອນທີ່ເຮົາກຳລັງຟື້ນຂຶ້ນມາເພື່ອປູທາງໃຫ້ຕົວເອງອີກເທື່ອໜຶ່ງ ເຂົາບໍ່ຮູ້ວ່າເຮົາກຳລັງຮຽນຮູ້ກ່ຽວກັບຫຍັງ ເຮົາກຳລັງຄິດອີ່ຫຍັງ ເຮົາກຳລັງເຮັດແບບໃດ. ສະນັ້ນແລ້ວ ເຮົາເທົ່ານັ້ນທີ່ຈະເປັນຄົນຢືນຢັດໃນການທີ່ຈະຕັດສິນໃຈວ່າເຮົາຈະໄປຕໍ່ ຫຼື ຈະພໍສ່ຳນີ້ ເຮົາຈະຮັກຕົວເອງ ຫຼື ເຮົາຈະໄປສະໜັບສະໜູນຄົນອື່ນມາດູຖູກຕົວເອງນະ. ອັນນີ້ຄືປາຕິຫານແທ້ໆ ຖ້າຫາກເຮົາຄິດໄດ້ແບບນີ້ ມັນຄືປາຕິຫານທີ່ຈະເຮັດໃຫ້ເຮົາເປັນຄົນທີ່ຍິ່ງໃຫຍ່ຈາກພາຍໃນ ໂດຍທີ່ບໍ່ໄດ້ສົນໃຈວ່າການເດີນທາງຂອງເຮົານະ ຈະມີໃຜແດ່ສະໜັບສະໜູນ ຫຼື ຈະມີໃຜແດ່ສົ່ງເສີມ ຄືແມ່ນແຕ່ໂຕເຮົາຜູ້ດຽວ ເຮົາກໍສາມາດເດີນທາງຕໍ່ໄປໄດ້.